ມາ ພວກເຮົາມາ ຂໍເຊີນພີ່ນ້ອງທົ່ວໜ້າ ໄປໃຊ້ສິດໃຊ້ສຽງ ຢູ່ພູດອຍຫຼືວ່າທົ່ງພຽງ ຢູ່ພູດອຍຫຼືວ່າທົ່ງພຽງ ໄປໃຊ້ສິດໃຊ້ສຽງ ເລືອກເອົາຜູ້ແທນສະພາ. ຢ່າລືມເດີພີ່ນ້ອງ ວັນທີ 22 ເດືອນກຸມພາ 2026 ນີ້ ນັບແຕ່ເວລາ 7 ໂມງເຊົ້າ ເຖິງ 5 ໂມງແລງ ຢ່າລືມໄປໃຊ້ສິດໃຊ້ສຽງເດີພີ່ນ້ອງເດີ. ມ່ວນເດ້. ເອົ້າ ໄກ່ແມ່ຫຼາຍນີ້ ພາລູກໄປໃສອີກລະ? ສະບາຍດີປ້າເດືອນ ເຮັດຫຍັງຢູ່ນໍ? ສະບາຍດີອາວຈ້ອຍ ກຳລັງເກືອເປັດເກືອໄກ່ຢູ່ ວ່າແຕ່ອາວຈ້ອຍຊິໄປທາງໃດ? ກໍບໍ່ໄດ້ໄປໃສດອກ ກໍອອກມາຫາປ້າກັບລຸງນີ້ລະ. ລຸງຟັນຢູ່ເຮືອນບໍ່? ພໍ່ລຸງເຈົ້າໄປສົ່ງເຂົ້າສານຢູ່ຕະຫຼາດ ຈັກໜ້ອຍລາວກໍມາ. ມີວຽກຫຍັງບໍ່ອາວ? ກໍມີລະບໍ ເຮົາເອົາແບບຟອມສະຖິຕິມາໃຫ້. ແບບຟອມສະຖິຕິອີ່ຫຍັງອີກ? ແມ່ປ້າບໍ່ຮູ້ດອກ ຖາມພໍ່ລຸງເຈົ້າພຸ້ນເດີ. ເດ້ ລຸງຟັນມາພໍດີ. ສະບາຍດີລຸງ. ສະບາຍດີອາວຈ້ອຍ. ໂອ້ ມີວຽກຫຍັງນໍ ມາຮອດເຮືອນຮອດຊານນີ້? ກໍມີລະບໍ ເຮົາເອົາແບບຟອມສະຖິຕິມາໃຫ້ລຸງກັບປ້າ. ອ້າວ ແບບຟອມຫຍັງອີກ? ຄືວ່າຫາກໍສຳຫຼວດພົນລະເມືອງບາງຢ່າງນີ້. ນີ້ນະລຸງ. ນີ້ແມ່ນແບບຟອມສະຖິຕິຈຳນວນຄົນ ຜູ້ທີ່ມີສິດໄປປ່ອນບັດເລືອກຕັ້ງ ຄັດເລືອກເອົາຜູ້ແທນສະພາແຫ່ງຊາດຊຸດທີ 10 ແລະ ຜູ້ແທນສະພາປະຊາຊົນຂັ້ນແຂວງຊຸດທີ 5 ຊັ້ນນາ. ໂອ້ ຄັນຊັ້ນເຖົ້າ ອ່ານເບິ່ງດູ ເພິ່ນວ່າແນວໃດແດ່? ເອົານີ້ລຸງ. ບໍ່ເຂົ້າໃຈບ່ອນໃດລະໃຫ້ຖາມເດີ. ເບິ່ງ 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 ເບິ່ງ. ອັນອືມໆ ອຳໆ ເຈົ້າກໍເຂົ້າໃຈຢູ່ຫວາເຖົ້າ? ເຈົ້າກໍເວົ້າໃຫ້ຂ້ອຍໂພດຫຼາຍ. ຂ້ອຍກໍຕິດຕາມຂ່າວສານເຫດການບ້ານເມືອງຢູ່ ບໍ່ວ່າທາງໂທລະພາບ, ວິທະຍຸ, ທາງສື່ອອນລາຍ ເຟສບຸກ ເພິ່ນກໍໂຄສະນາຢູ່ຕະຫຼອດຊ່ວງນີ້ນະ. ແມ່ນຄວາມພໍ່ລຸງເດ້ປ້າ. ຄືວ່າຫຼັງຈາກການເລືອກຕັ້ງຜູ້ແທນສະພາແຫ່ງຊາດຊຸດທີ 9 ແລະ ຜູ້ແທນສະພາປະຊາຊົນຂັ້ນແຂວງຊຸດທີ 4 ປີ 2021 ທີ່ຜ່ານມານັ້ນ ເຫັນບໍ່? ມີຫຼາຍຢ່າງໄດ້ຮັບການປັບປຸງ ແກ້ໄຂ ເຫັນໄດ້ຜົນສຳເລັດຫຼາຍດ້ານ ຄືການອະນຸມັດແກ້ໄຂກົດໝາຍສຳຄັນ, ຕິດຕາມແຜນພັດທະນາ ແລະ ການນຳໃຊ້ນະໂຍບາຍຂອງລັດ, ການຄຸ້ມຄອງເງິນຕາ, ສ້າງແນວຄິດການປັບໂຕສັງຄົມ ແລະ ການຄຸ້ມຄອງຕິດຕາມແຜນພັດທະນາແຂວງ ແລະ ສົ່ງເສີມການມີສ່ວນຮ່ວມໃນການນຳໃຊ້ນະໂຍບາຍ ເພື່ອໃຫ້ຊີວິດພໍ່ແມ່ປະຊາຊົນນັບມື້ນັບດີຂຶ້ນກວ່າເກົ່າ. ໂອ້ ອາວຈ້ອຍ ເວົ້າແບບເຂົ້າໃຈງ່າຍໆ ໃຫ້ປ້າເຂົ້າໃຈເບິ່ງດູ. ໂອ້ຍ ເຖົ້າອັນນີ້ກໍໄດ້ ເຈົ້າບໍ່ເຫັນບໍ່? ຖະໜົນຫົນທາງເພິ່ນກໍມີການປັບປຸງ, ການໄປມາຄ້າຂາຍກໍສະດວກຂຶ້ນ, ມີໄຟຟ້າ, ນ້ຳປະປາ, ມີເສັ້ນທາງດ່ວນ, ມີລົດໄຟຄວາມໄວສູງ, ຕົວເມືອງໃນແຕ່ລະເຂດແຂວງກໍໄດ້ຮັບການປັບປຸງພັດທະນາ, ເສດຖະກິດກໍຄ່ອຍໆມີການຂະຫຍາຍຕົວໃນແຕ່ລະດ້ານໃດເຖົ້າ. ແມ່ນຄວາມພໍ່ລຸງເພິ່ນເວົ້າຫັ້ນແລ້ວ, ແຕ່ວ່າຄຽງຄູ່ກັບຜົນສຳເລັດ ກໍຍັງມີບາງອັນທີ່ຍັງຄົງຄ້າງ ແລະ ພວມກຳລັງແກ້ໄຂ ເພື່ອໃຫ້ສອດຄ່ອງກັບແນວທາງຂອງພັກລັດ, ເຊິ່ງໄລຍະຜ່ານມາປະເທດເຮົາໄດ້ຖືກຜົນກະທົບຈາກການແຜ່ລະບາດຂອງພະຍາດໂຄວິດ-19, ໄພພິບັດທາງທຳມະຊາດ, ເສດຖະກິດໂລກມີການເໜັງຕີງ ແລະ ອື່ນໆ ເຮັດໃຫ້ກະທົບເຖິງການຂະຫຍາຍຕົວເສດຖະກິດການເງິນໃນບ້ານເຮົາ. ດັ່ງນັ້ນລະ ທຸກໆ 5 ປີ ພວກເຮົາທຸກຄົນຈຶ່ງຈຳເປັນໄດ້ໄປໃຊ້ສິດໃຊ້ສຽງ ເພື່ອເລືອກຕັ້ງເອົາຜູ້ແທນສະພາແຫ່ງຊາດ ແລະ ຜູ້ແທນສະພາປະຊາຊົນຂັ້ນແຂວງຊຸດໃໝ່ ເພື່ອເປັນກະບອກສຽງຂອງປະຊາຊົນ ເຂົ້າໄປສືບຕໍ່ແຜນພັດທະນາ ປັບປຸງແກ້ໄຂບັນຫາຕ່າງໆ ຊັ້ນນາ. ແມ່ນໄດ໋ເນາະ. ນີ້ນະເຖົ້າ, ຂ້ອຍກໍຊິລົງສະໝັກເປັນຜູ້ແທນນຳເພິ່ນຄືກັນ. ເຖົ້າເອີຍ. ໂອ້ຍ ເຖົ້າເອີຍ ເວົ້າຫຍັງກໍບໍ່ອາຍບ້ານອາຍເມືອງເພິ່ນເດ້ນໍ ເຖົ້າເອີຍ. ເອົ້າ ຊິອາຍເຮັດຫຍັງ? ຄັນວ່ານາຍບ້ານເພິ່ນລົງສະໝັກ ກໍພໍຊິຄືຢູ່ ເຖົ້າເອີຍ. ເວົ້າບໍ່ຊ່າງໃດເຖົ້າ ຄັນຂ້ອຍຖືກຄັດເລືອກເປັນ ສສຂ ນີ້ ເຈົ້ານີ້ນະ ແຮ່ງຊິໜ້າໃຫຍ່ກວ່າເກົ່າ ເຈົ້າວ່າບໍ່? ໂອ້ຍ ແມ່ນບໍ່ອາວ? ເບື່ອຄົນຂີ້ໂມ້ເດ້ ມີຜົວກໍຜົວຂີ້ໂມ້. ຊິຂີ້ໂມ້ແນວໃດ? ຂ້ອຍນີ້ນະ ກໍແມ່ນຜູ້ແທນໃດນີ້. ຫຶ? ຜູ້ແທນຫຍັງລະລຸງ? ເອົ້າ ກໍຜູ້ແທນຄອບຄົວນີ້ເດ້. ໂອ້ ລຸງກັບປ້ານີ້ ຈັ່ງແມ່ນຢອກກັນດີຂະໜາດເນາະ. ຖ້າເຂົ້າໃຈແລ້ວ ຂ້ອຍກໍຊິໄດ້ອອກໄປເຮືອນໃໝ່ກ່ອນເດີ. ພາຍໃນໜ່ວຍເຮົານີ້ກໍຍັງມີຫຼາຍເຮືອນຢູ່ ທີ່ຍັງບໍ່ທັນໄດ້ໄປບອກ. ມື້ແລງໃຫ້ເອົາແບບຟອມໄປສົ່ງເດີ. ມື້ແລງນີ້ຫວາ? ແມ່ນແລ້ວ ເພາະນາຍບ້ານເພິ່ນກໍຊິໄດ້ລວມບ້ານເລີຍ ຢູ່ສະໂມສອນບ້ານເຮົານີ້ແຫຼະ ຕອນແລງນະ. ໃຫ້ພໍ່ລຸງເຈົ້າໄປລວມຕາງໜ້າຄອບຄົວກໍໄດ້ຕິ ອາວຈ່ອຍ. ຫັ້ນໆ ຄັນເວົ້າເລື່ອງໄປລວມ ລະຖິ້ມໃຫ້ຂ້ອຍໂລດ. ບໍ່ແມ່ນຖິ້ມໃຫ້ເຈົ້າ ຂ້ອຍຍັງຄາວຽກຫຼາຍຢ່າງຢູ່. ເຈົ້າເປັນຜູ້ຊ່າງເວົ້າຊ່າງວ່າ ຊ່າງອອກຄວາມຄິດຄວາມເຫັນແດ່. ອີກອັນໜຶ່ງ ເຈົ້າກໍເປັນຫົວໜ້າຄອບຄົວ ໃຫ້ເຈົ້າຫັ້ນລະໄປນະ ເຖົ້າເອີຍ. ໄປນຳກັນຫັ້ນລະ ເພາະມັນເປັນວຽກທີ່ສຳຄັນ. ອີກອັນໜຶ່ງກໍແມ່ນພັນທະຂອງພວກເຮົາໝົດທຸກຄົນ ທີ່ຕ້ອງໄດ້ໄປໃຊ້ສິດໃຊ້ສຽງຂອງຕົນໃດ. ຖ້າລຸງກັບປ້າມີຫຍັງບໍ່ເຂົ້າໃຈ ກໍໃຫ້ຖາມເພິ່ນຕອນນັ້ນເລີຍ. ຂ້ອຍຊິໄປດອກ. ກໍຊິໄປນຳກັນນີ້ລະອາວ. ຄັນຊັ້ນຂ້ອຍຊິອອກໄປກ່ອນ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີອາວ. ໂດຍ ບໍ່ເປັນຫຍັງ. ຢ່າລືມເດີ ມື້ແລງ 7 ໂມງ. ບໍ່ລືມດອກອາວ. 7 ໂມງເນາະອາວ. ບໍ່ລືມ ບໍ່ລືມ. ເຈົ້າ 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 ໄປກ່ອນເດີ. ໄປເຖົ້າ ເຮົາກໍຟ້າວໄປເຮັດວຽກຢູ່ໃນເຮືອນ. ມື້ແລງກິນເຂົ້າກິນນ້ຳ ແລ້ວເຮົາກໍພາກັນໄປປະຊຸມນຳເພິ່ນເນາະເຖົ້າເນາະ. ໄປ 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 ໄປເຖົ້າ. ສະບາຍດີນາຍບ້ານ. ສະບາຍດີ. ສະບາຍດີ ສະບາຍດີ ລຸງຟັນ. ໂອ້ ຊ່ວງນີ້ຄືວ່າຊີວິດຕຸ້ຍໆຂຶ້ນເນາະ. ເປັນແນວໃດ ກິນເຂົ້າກິນນ້ຳແລ້ວບໍ່? ແລ້ວລະຈຶ່ງມາ. ໂອ້ ສ່ຽວເດືອນກໍມາເນາະ. ໂອ້ຍ ກະມາລະບໍ ແນວວຽກສຳຄັນນະ. ເຂົ້ານາປີນີ້ເປັນແນວໃດ ໄດ້ຫຼາຍບໍ່ນາງ? ກະໄດ້ຫຼາຍຢູ່ ນັບແຕ່ມີນ້ຳຊົນລະປະທານມານີ້ນະ. ຜົນຜະລິດກະໄດ້ຫຼາຍກວ່າເກົ່າ, ປູກພືດ, ລ້ຽງສັດ ກະຖືວ່າສະດວກສະບາຍຫຼາຍຂຶ້ນ. ເບິ່ງແດ່ເດີ ຫົວໜ້າໜ່ວຍຫັ້ນໃຫ້ກວດກາເບິ່ງຈຳນວນສະມາຊິກພາຍໃນໜ່ວຍຂອງຕົນເອງແດ່ ວ່າມີຄົນມາຄົບແລ້ວບໍ່? ຄັນວ່າສ່ຽວເດືອນມາ ກໍສະແດງວ່າຄົບຫັ້ນລະ. ຢ່າເວົ້າຫຼາຍສ່ຽວ ມາຊ້າກໍດີກວ່າບໍ່ມາຕົວະ. ວຽກສຳຄັນພວກເຮົາທຸກຄົນກໍຕ້ອງມາຫັ້ນລະ ແມ່ນບໍ່ອາຈ່ອຍ? ແມ່ນໆ ແມ່ນຄວາມເຈົ້າຫັ້ນລະປ້າເດືອນ. ເອົ້າ ເວລາກໍແກ່ຍາວມາຫຼາຍແລ້ວ ບັດນີ້ພວກເຮົາມາເລີ່ມເຂົ້າສູ່ວຽກງານເລີຍເນາະ. ເລີ່ມເລີຍນາຍບ້ານ ເລີ່ມເລີຍ. ຄືວ່າຈຸດປະສົງໃນການມາເຕົ້າໂຮມກັນໃນມື້ນີ້ ກໍເພື່ອເຜີຍແຜ່ເລື່ອງການເລືອກຕັ້ງ ປ່ອນບັດຄັດເລືອກເອົາຜູ້ແທນສະພາແຫ່ງຊາດຊຸດທີ 10 ແລະ ຜູ້ແທນສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ນີ້. ການເລືອກຕັ້ງຄັ້ງນີ້ ຖືເປັນການປະຕິບັດສິດອຳນາດຂອງປະຊາຊົນຕາມລັດຖະທຳມະນູນ ສປປ ລາວ ສະບັບປີ 2025 ມາດຕາ 2 ທີ່ບັນຍັດວ່າ ອຳນາດລັດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ ເຊິ່ງຈະນຳມາສູ່ການປ່ຽນແປງສຳຄັນຫຼາຍປະການ ເຊັ່ນ ສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ຈະມາແທນທີ່ຊຸດເກົ່າ. ໝາຍວ່າ ການມີຜູ້ແທນປະຊາຊົນຊຸດໃໝ່ ທີ່ໄດ້ຮັບການເລືອກຕັ້ງໂດຍກົງຈາກປະຊາຊົນ ເຂົ້າມາດຳລົງໜ້າທີ່ໃນການຕັດສິນໃຈກ່ຽວກັບທິດທາງການພັດທະນາປະເທດຊາດບ້ານເມືອງຂອງເຮົາ. ແມ່ນຄວາມເພິ່ນໃດເນາະ. ສະມາຊິກສະພາຊຸດໃໝ່ຈະມີອຳນາດໃນການພິຈາລະນາ ແລະ ຮັບຮອງເອົານະໂຍບາຍ, ກົດໝາຍ, ແຜນພັດທະນາເສດຖະກິດສັງຄົມ, ງົບປະມານແຫ່ງລັດ ທີ່ຈະນຳພາປະເທດຊາດໄປສູ່ເປົ້າໝາຍການພັດທະນາໃນໄລຍະຕໍ່ໜ້າ. ໂອ້ ອັນນີ້ກໍສຳຄັນໃດ໋ ແມ່ນບໍ່? ແມ່ນບໍ່ພວກເຈົ້າ? ເອີ ຖ້າເປັນແບບນັ້ນກໍດີຫັ້ນແຫຼະ. ພວກເຮົາໄດ້ຜູ້ແທນເປັນກະບອກສຽງໃຫ້ແກ່ການປະກອບຄວາມຄິດເຫັນກ່ຽວກັບບັນຫາຕ່າງໆຂອງພວກເຮົາ ກໍແຮ່ງດີລະບໍ? ເອີ ອີກອັນໜຶ່ງ ຜູ້ແທນທີ່ພວກເຮົາຈະເລືອກຕັ້ງໃໝ່ນີ້ ແມ່ນຈະເປັນຕົວແທນໃຫ້ແກ່ປະຊາຊົນພວກເຮົາ ເຊິ່ງຈະໄດ້ມີສິດມີສຽງກຳນົດທິດທາງການພັດທະນາຂອງຊາດ ແລະ ທ້ອງຖິ່ນ, ລວມທັງການຕິດຕາມກວດກາການປະຕິບັດໜ້າທີ່ວຽກງານຂອງລັດຖະບານ ແລະ ອົງການລັດຕ່າງໆໃດ໋. ເອີ ທ່ານນາຍບ້ານ ຂໍຖາມແດ່ ການເລືອກຕັ້ງໃນຄັ້ງນີ້ ຜູ້ລົງສະໝັກຕ້ອງມີເງື່ອນໄຂມາດຖານແນວໃດແດ່ເບາະ ທ່ານນາຍບ້ານ? ເອີ ຟັງເດີທຸກຄົນ, ເພິ່ນໄດ້ວາງອອກມີຢູ່ຫ້າມາດຖານ ຄື ໜຶ່ງ ຕ້ອງແມ່ນຄົນລາວ ສັນຊາດລາວ ດຳລົງຊີວິດຢູ່ໃນຜືນແຜ່ນດິນລາວຂອງພວກເຮົາ. ສອງ ຕ້ອງມີອາຍຸ 21 ປີຂຶ້ນໄປ ມີຄວາມຮູ້ຄວາມສາມາດທີ່ແນ່ນອນໃດ໋. ສາມ ມີທັດສະນະຊົນຊັ້ນທີ່ຖືກຕ້ອງ, ໃກ້ຊິດຕິດແທດກັບປະຊາຊົນ, ຊອກຮູ້ຄວາມສຸກຄວາມທຸກຂອງປະຊາຊົນ ແລະ ຕ້ອງຮູ້ຈັກວິທີແກ້ໄຂບັນຫາໃຫ້ແກ່ປະຊາຊົນ. ແມ່ນໆໆໆ ແມ່ນອີ່ຫຼີ. ມາດຖານທີສີ່ ຕ້ອງມີຄວາມຈົງຮັກພັກດີຕໍ່ທິດທາງການປ່ຽນແປງໃໝ່ຂອງພັກຢູ່ສະເໝີ ແລະ ມາດຖານອັນທີຫ້ານີ້ ຕ້ອງມີຄວາມຮູ້ທາງດ້ານທິດສະດີການເມືອງການປົກຄອງ ແລະ ຕ້ອງມີຄຸນສົມບັດສິນທຳປະຕິວັດດີ. ນັ້ນແມ່ນມາດຖານເງື່ອນໄຂຂອງຜູ້ສະໝັກເປັນຜູ້ແທນໃດ໋ພີ່ນ້ອງ. ເອີ ນາຍບ້ານ ຂໍຖາມແດ່. ຖາມໄດ້ ຖາມໄດ້ລຸງຝັນ ມີຫຍັງບໍ່ເຂົ້າໃຈບໍ່? ເອີ ຢາກໃຫ້ນາຍບ້ານອະທິບາຍຄືນ ມື້ປ່ອນບັດຫັ້ນນາ ແມ່ນມື້ໃດ ແລະ ຜູ້ມີສິດປ່ອນບັດ ແລະ ບໍ່ມີສິດປ່ອນບັດພາຍໃນບ້ານເຮົານີ້ນາ. ໂອ້ຍ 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 ລະບໍ່ຟັງເພິ່ນອະທິບາຍເລີຍເນາະ ເຈົ້າກໍໄດ້. ຂ້ອຍກໍຢາກໃຫ້ຜູ້ອື່ນໆທີ່ບໍ່ເຂົ້າໃຈໄດ້ຟັງ ແລະ ຮັບຮູ້ນຳກັນຊັ້ນນາເຖົ້າ. ຫື ເຈົ້າຫັ້ນມັກຊອກ. ໂອ້ຍ ຂ້ອຍຖາມສ່ຳນີ້ກະຜິດຊະບໍ? ເອີ ກະແມ່ນຄວາມພໍ່ລຸງເພິ່ນເວົ້າຫັ້ນລະ ເພື່ອຜູ້ທີ່ບໍ່ທັນເຂົ້າໃຈ ໂດຍສະເພາະຜູ້ທີ່ມີອາຍຸປ່ອນບັດເລືອກຕັ້ງເປັນຄັ້ງທຳອິດຫັ້ນນາ ແມ່ປ້າ. ເອົາໆ ບໍ່ຕ້ອງຖຽງກັນ ອັນພໍ່ລຸງຝັນເພິ່ນຖາມນັ້ນແມ່ນຖືກແລ້ວ. ສຳລັບມື້ປ່ອນບັດແມ່ນວັນອາທິດທີ 22 ເດືອນກຸມພາ ປີ 2026 ເດີ. ເລີ່ມຕັ້ງແຕ່ເວລາ 7 ໂມງຕອນເຊົ້າ ຈົນເຖິງ 5 ໂມງແລງເດີພີ່ນ້ອງເດີ. ຟັງ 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 ພີ່ນ້ອງຟັງກ່ອນ ຢ່າຟ້າວລົມກັນ. ບອກໃຫ້ມາປະຊຸມແລ້ວບໍ່ມາ. ເອົາ ເຊີນນາຍບ້ານເພິ່ນເວົ້າຕໍ່. ເອີ ສຳລັບເງື່ອນໄຂຂອງຜູ້ທີ່ມີສິດໄປປ່ອນບັດຄື ໜຶ່ງ ຕ້ອງເປັນຄົນລາວ ສັນຊາດລາວ ຢູ່ດິນລາວ. ສອງ ຕ້ອງມີອາຍຸ 18 ປີຂຶ້ນໄປ. ສາມ ບໍ່ເປັນບ້າ ບໍ່ເສຍຈິດ ແລະ ບໍ່ເປັນນັກໂທດ ຫຼື ຖືກຕັດອິດສະຫຼະພາບ. ຄັນວ່າເປັນແນວນັ້ນລະແມ່ນບໍ່ມີສິດປ່ອນບັດເລືອກຕັ້ງໃດ໋. ນາຍບ້ານ ຄັນຊັ້ນຜູ້ທີ່ສ້າງຄອບຄົວໄວ້ ເປັນພໍ່ເຮືອນແມ່ເຮືອນແລ້ວ ແຕ່ອາຍຸຍັງບໍ່ທັນຮອດ 18 ປີເດ ກະປ່ອນໄດ້ຢູ່ບໍ່? ເອີ ອັນນີ້ແມ່ນເພິ່ນເອົາຕາມອາຍຸເດີ. ເຖິງແມ່ນວ່າເປັນພໍ່ເຮືອນແມ່ເຮືອນກະຊ່າງ ມີລູກມີເຕົ້າແລ້ວກໍຕາມ ຖ້າອາຍຸບໍ່ຮອດ 18 ປີຂຶ້ນໄປ ແມ່ນບໍ່ໄດ້ປ່ອນບັດເດີ. ໂອ້ ເປັນແນວນັ້ນເນາະ. ເອີ ທ່ານນາຍບ້ານ ຄືຜູ້ເຖົ້າ ຫຼື ຜູ້ປ່ວຍ ໄປໃສມາໃສບໍ່ໄດ້ຫັ້ນນາ ເພິ່ນມີວິທີທາງແນວໃດແດ່ເບາະ ທ່ານນາຍບ້ານ? ເອີ ສ່ວນຜູ້ເຖົ້າ ຫຼື ຜູ້ເຈັບຜູ້ເປັນ ໄປມາບໍ່ໄດ້ນັ້ນ ເພິ່ນກໍມີໜ່ວຍປ່ອນບັດເຄື່ອນທີ່ລົງໄປໃຫ້ພວກເພິ່ນໄດ້ປ່ອນບັດຢູ່. ມັນກໍດີຫັ້ນແຫຼະ. ໂອ້ຍ ແຈ້ງຈ່າງປ່າງ ປານກາງເວັນພຸ້ນເນາະ ນາຍບ້ານອະທິບາຍນີ້. ໃຜຍັງມີຄຳຖາມອີກບໍ່? ມີຫຍັງກໍຖາມເລີຍເດີ. ທ່ານນາຍບ້ານ, ປ້າຍັງບໍ່ເຂົ້າໃຈ ເປັນຫຍັງການປ່ອນບັດຈຶ່ງມີສອງຮີບຄືແນວນີ້? ໂອ້ຍ ສ່ຽວ, ໂຕກໍເຂົ້າໃຈຊ້າແທ້ເນາະ. ເຕັມຮີບທີໜຶ່ງແລ້ວ ກໍເອົາໄປປ່ອນໃສ່ຮີບທີສອງຊັ້ນຕົວະ. ເນາະ ແລ້ວມັນເຕັມແລ້ວນະ. ອັນປ້າເດືອນເວົ້າມາຫັ້ນ ແມ່ນເຈົ້າເຂົ້າໃຈຜິດແລ້ວ. ເຮົາມີສອງຮີບນີ້ ໝາຍຄວາມວ່າ ຄົນໜຶ່ງປ່ອນໄດ້ສອງບັດ ຄື ນີ້ໆ ເດີທຸກຄົນເດີ ເບິ່ງເດີນີ້ ບັດທີໜຶ່ງປ່ອນໃສ່ຮີບໜ່ວຍຂາວນີ້ ໝາຍວ່າໃຫ້ພໍ່ແມ່ພີ່ນ້ອງປ່ອນບັດເອົາຜູ້ແທນສະພາແຫ່ງຊາດຊຸດທີ 10 ນີ້ ເບິ່ງເດີ ເບິ່ງເດີ. ໂອ້ ເຂົ້າໃຈບໍ່? ໂອ້ຍ ເຂົ້າໃຈແລ້ວ. ເຂົ້າໃຈແລ້ວ. ແລະອີກບັດໜຶ່ງ ປ່ອນໃສ່ຮີບໜ່ວຍທີສອງ ນີ້ໜ່ວຍສີຟ້ານີ້ ນີ້ໂຕນີ້ນີ້ ແມ່ນໃຫ້ປ່ອນເອົາຜູ້ແທນປະຊາຊົນຂັ້ນແຂວງຊຸດທີ 5. ນັ້ນເຫັນບໍ່ ເກືອບລືມໄປແລ້ວບໍ່ຫັ້ນເດີ. ການຂີດເລືອກເອົາຫັ້ນນະ ແມ່ນຕ້ອງຂີດໃຫ້ຄົບຕາມຈຳນວນທີ່ເພິ່ນລະບຸໄວ້ເດີ. ຕົວຢ່າງ ເພິ່ນໃຫ້ຂີດເອົາ 17 ທ່ານ, ຕົວເອງພັດໄປຂີດເອົາ 18 ທ່ານ ຫຼື ຂີດບໍ່ຮອດ 17 ທ່ານ, ອັນນີ້ກໍຈະເປັນບັດຕາຍເດີ. ເຊິ່ງເວລາຂີດ ເພິ່ນກໍຈະມີຄະນະຮັບຜິດຊອບກວດກາເບິ່ງນຳຕື່ມອີກ. ທຸກໆຄົນເຂົ້າໃຈບໍ່? ເຂົ້າໃຈແລ້ວນີ້. ຖ້າມີຫຍັງຍັງບໍ່ທັນເຂົ້າໃຈ ມື້ໜ້າກໍມາຖາມອີກກໍໄດ້ເດີ. ແຕ່ຢ່າລືມ ຢ່າລືມ ຢ່າລືມໄປໃຊ້ສິດໃຊ້ສຽງຂອງຕົນເອງ, ເລືອກເອົາຄົນດີ ມີຄວາມສາມາດ ເປັນຕົວແທນໃຫ້ແກ່ປະຊາຊົນເຮົາທຸກຄົນ, ຈຶ່ງຈະເຮັດໃຫ້ປະເທດຊາດບ້ານເມືອງມີການພັດທະນາ ຈະເລີນຮຸ່ງເຮືອງສີວິໄລ. ເພາະການເລືອກຕັ້ງໃນຄັ້ງນີ້ ຖືເປັນເຫດການທາງການເມືອງອັນສຳຄັນຂອງຊາດ, ເຊິ່ງຈະສະທ້ອນໃຫ້ເຫັນເຖິງຄວາມເຂັ້ມແຂງ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າໃນຊາດ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃນການສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ອ້າວ ຄັນວ່າບໍ່ມີຫຍັງແລ້ວ ມາຮອດນີ້ກໍຖືວ່າກອງປະຊຸມພວກເຮົາກໍຈົບລົງພຽງເທົ່ານີ້. ຂໍຂອບມົກຂອບໃຈນຳພໍ່ແມ່ປະຊາຊົນຂອງພວກເຮົາໝົດທຸກຄົນ, ຈົ່ງມີສຸຂະພາບເຂັ້ມແຂງ. ມາຮອດນີ້ກອງປະຊຸມພວກເຮົາຈົບລົງພໍດີ. ຂໍຂອບໃຈ. ມາ ມາ ພວກເຮົາມາ ຂໍເຊີນພີ່ນ້ອງທົ່ວໜ້າ ໄປໃຊ້ສິດໃຊ້ສຽງ ຢູ່ພູດອຍຫຼືວ່າທົ່ງພຽງ ຢູ່ພູດອຍຫຼືວ່າທົ່ງພຽງ ໄປໃຊ້ສິດໃຊ້ສຽງ ເລືອກເອົາຜູ້ແທນສະພາ. ຢ່າລືມເດີພີ່ນ້ອງ, ວັນທີ 22 ເດືອນກຸມພາ 2026 ນີ້ ນັບແຕ່ເວລາ 7 ໂມງເຊົ້າເຖິງ 5 ໂມງແລງ, ຢ່າລືມໄປໃຊ້ສິດໃຊ້ສຽງເດີພີ່ນ້ອງເດີ.